ເງິນໃນບັນຊີປະຈຳຄອບຄົວແລ້ວທຸກຄົນ. ເຈົ້າແມ່ຈະນີ້ ດົງກ້ວຍບໍ່? ມີແຕ່ຍິ້ມ. ສະບາຍດີບ້ານສວນເດີພໍ່ເດີ ສານກະຢ່າງເນາະ. ໂດຍ ຄືຂຽນເລກ 40 ພໍ່ ຂຽນໃຫ້ຫຍັງເລກ 40 ນະ? ລາຄາມັນນີ້ ລາຄາມັນ. ໂອ້ ໄປຂາຍຢູ່ໃສເນຍພໍ່? ຂາຍໃນເຮືອນນີ້ ຂາຍຢູ່ເຮືອນນີ້ເລີຍ. ໃຜຢາກໄດ້ກໍມາຊື້ເອົາເນາະ. ໂອ້ ແຕ່ວ່າຫຼັງນີ້ເສຍດາຍມ້າງເລີຍເນາະ. ເຂົາໄປຢູ່ໃສ? ອອກຢູ່ນອກບໍ່? ນີ້ເຮົາຄົນມັນຕາຍດັບໝົດເລີຍ. ຮະ ຕາຍດັບມາແລ້ວ. ຕອນນີ້ເຮົາເຈີທາງຫຼາຍແງ່ພີ່ນ້ອງເອີຍ ບໍ່ຮູ້ວ່າຈະໄປທາງໃດເນາະ. ວັນນີ້ນະມັນມີຫຼາຍເສັ້ນເນາະ ໜຶ່ງເສັ້ນ ສອງເສັ້ນ ສາມເສັ້ນພີ່ນ້ອງເອີຍ. ເສັດຄັກ ບາດນີ້ທີມງານເຮົາເຮັດຈັ່ງໃດບາດນີ້ພີ່ນ້ອງ? ໂອ້ ເອົາ ທັກທາຍສະບາຍດີ ສະຫວັດດີທຸກຄົນເດີ. ບ່າວລັດ ແລະ ທີມງານເນາະ ຕອນນີ້ກັບບ່າວສາລີຈະເດີນທາງເຂົ້າໝູ່ບ້ານນາກະພຸງ ເມືອງວິລະບູລີ ແຂວງສະຫວັນນະເຂດທຸກຄົນເດີ. ເຮົາຈະໄປທາງໃດ ຫຼືວ່າເສັ້ນທາງນີ້ມັນອາດຈະໄປເຈີກັນບໍ່ເນາະ? ສັງເກດເບິ່ງດູບ່າວສາລີ ເຮົາຕ້ອງ ເສັ້ນທາງໃດແປນໆແດ່ ໂຕທີ່ແປນກວ່າໝູ່ ໜ້າຈະໄປຫາໝູ່ບ້ານ ໜ້າຈະແມ່ນໂຕນີ້ເນາະ. ມັນແມ່ນຢູ່ບໍ່ທາງໄປບ້ານຄົນນີ້? ໂອ້ຍ ເຮົາກໍຫຼົງທາງແລ້ວບໍ່ນີ້ ຄືວ່າແຄບມາແຄບມາທາງນີ້. ເອົາ ລຸຍນຳກັນທຸກຄົນເດີ. ໂອ້ ກະເປົາຕົກທຸກຄົນເດີ. ໂອ້ ໄປໃສນີ້ ໄປໃສ? ໄປຈຸແລກບໍ່? ໄປນາກະພຸງບໍ່ນາຍອະ? ແຈ້ແລ້ວບໍ່? ແຈ້ແລ້ວບໍ່? ໃກ້ແລ້ວເນາະ. ໂດຍ ໂດຍ ໂດຍ. ໂອ້ ລາວຊິອອກໄປຈຸດສຸມບໍ່ໄດ້ນີ້ພີ່ນ້ອງເອີຍ. ໂອ້ ເສັ້ນທາງໂຫດຂະໜາດ. 10 ປີ 10 ປາຍປີແລ້ວ ບໍ່ໄດ້ເຂົ້າມາ. ຕອນນັ້ນກໍບໍ່ໄດ້ແມ່ນວ່າມັນເປັນແບບນີ້ເສັ້ນທາງເນາະ ມັນກໍເປັນເສັ້ນທາງດຽວ. ອັນນີ້ລະດູຝົນປີນີ້ລະມັນຫຼາຍແຍກຫຼາຍ ນັ້ນເຂົາກໍພັດທະນາເສັ້ນທາງໃຫ້ມັນໄປໄດ້ຫຼາຍເສັ້ນ. ໄກເດ້ທຸກຄົນເດ້. ໄກເຕີບໄດ໋ເຂົ້າໝູ່ບ້ານນີ້ ເປັນບ້ານປ່າບ້ານດົງ ບ້ານດອຍ ບ້ານຕີນພູຊ້າງແຮ່ ຊ້າງປ່າຫຼາຍໆເດ້. ໂອ້ ຂົວໄມ້ຄັກເລີຍ. ຮັກລະວັງເດີພີ່ນ້ອງເອີຍ ຖ້າເຮົາຂີ່ລົດຈັກ ຫຼືວ່າລົດກະບະກໍຕາມ ມັນຈັກມື່ນ ມັນຈັກລື່ນຢູ່ນີ້ ຢ່າພະລັກຕົກລົງນີ້. ໂອ້ ອ່ອນຕົ້ນໄມ້ໃຫຍ່ໆເລີຍ. ຂັບລົດວິບາກນັ້ນມ່ວນຄັກເດ້ ເສັ້ນທາງເໝາະສົມດີຢູ່. ຕ້ອງແມ່ນຜູ້ທີ່ຂັບລົດເກັ່ງເດ້ ຂັບວິບາກນີ້ ຕ້ອງຊຳນິຊຳນານໃນການຂັບວິບາກ. CRF ນີ້ມາດີຂະໜາດໃດ. ຖ້າຜູ້ທີ່ຖະໜັດໃຊ້ CRF ຄ່ອງຕົວ ມາທາງນີ້ພໍດີງາມ. ເຂົ້າມາຮອດໝູ່ບ້ານແລ້ວບາດນີ້ທຸກຄົນເອີຍ. ຮອດໝູ່ບ້ານເປັນທີ່ຮຽບຮ້ອຍແລ້ວບາດນີ້ ດຽວໄປຫາຈອດລົດກ່ອນ. ເປັນໝູ່ບ້ານບໍ່ກວ້າງປານໃດເນາະ ປະມານ 10-20 ຫຼັງຄາເຮືອນນີ້ລະ. ຮອດແລ້ວ ໂອ້ ຕົ້ນໄມ້ໃຫຍ່. ເອົາ ສະບາຍດີ ສະຫວັດດີອີກເທື່ອໜຶ່ງທຸກຄົນ ໄດ້ເດີນທາງມາຮອດໝູ່ບ້ານນາກະພຸງເປັນທີ່ຮຽບຮ້ອຍເນາະ ບ້ານປ່າ ບ້ານດົງ ບ້ານດອຍເນາະ. ວິຖີຊີວິດບ້ານນາເຮົາກໍແບບນີ້ແຫຼະທຸກຄົນເອີຍ. ດົນແລ້ວ ຫຼາຍປີແລ້ວ ຫຼາຍສິບປີແລ້ວເນາະ 10 ປາຍປີແລ້ວທຸກຄົນເອີຍ ບໍ່ໄດ້ເຂົ້າມາໝູ່ບ້ານນີ້ເນາະ. ນີ້ກຳລັງເຈີພີ່ນ້ອງເພິ່ນຢູ່ໃນນີ້ແຫຼະ ບໍ່ໄດ້ໄປໄຮ່ໄປສວນ ມື້ນີ້ຝົນຕົກເນາະ ພາຍຸເຂົ້າ. ໂອ້ ເອົາ ສະບາຍດີເດີໝົດສູ່ຜູ້ສູ່ຄົນ ບັດຊວນ. ອິນເຕີເນັດໄດ້ບໍ່ ອິນເຕີເນັດ ຢູ່ບ້ານນະ? ອິນເຕີເນັດຫຼິ້ນບໍ່ໄດ້ ຫຼິ້ນບໍ່ໄດ້ເນາະ ຫຼິ້ນບໍ່ໄດ້. ບ່ອນມີກໍມີສັນຍານ ບ່ອນມີກໍມີບໍ່? ບໍ່ມີກໍບໍ່ມີ. ອໍ ຢູ່ຈຸດໃດມີ? ຈຸດບ່ອນພູຂຶ້ນນັ້ນເດ້ ບ່ອນພູຫັ້ນ ມັນມີຫີນ. ໂອ້ ບ່ອນຫີນໃຫຍ່ໆອັນນັ້ນນະ. ແມ່ນ. ໂອ້ ບ່ອນທີ່ເຮົາເກືອບລົ້ມເມື່ອກີ້ນີ້ນະ. ແມ່ນ ໆ. ໂອ້ ຢູ່ນອກພຸ້ນມີອິນເຕີເນັດ. ໄຟຟ້າມີບໍ່ບ້ານເຮົາ? ບໍ່ມີ ບໍ່ມີໄຟເນາະ. ຍັງບໍ່ມີ. ໂອ້ ໄດ້ແຕ່ໂຊລາເຊວ ໂຊລາເຊວເນາະ. ໂດຍໆ ຈັກຫຼັງເຮືອນບ້ານເຮົາ? 23 23 ຫຼັງຄາເຮືອນເນາະ. ໂດຍ ເຮົາຊົນເຜົ່າບລູເດ້ເຮົາເນາະ. ແມ່ນ. ໂດຍ ນັບຖືຜີບໍ່? ຖືຜີ ຖືຜີເນາະ. ໂດຍ ວັດມີບໍ່ ວັດບ້ານເຮົາ? ບໍ່ມີ ບໍ່ມີເນາະ. ບໍ່ມີວັດ ນັບຖືຜີຫັ້ນແຫຼະ. ສົມມຸດວ່າແບບວ່າເປັນເຈັບເປັນໄຂ້ໄປສຸກສາລາຢູ່ໃສ? ສຸກສາລາຢູ່ຈຸດສຸມ ຈຸດສຸມເລີຍ. ແມ່ນ. ໂອ້ ຄົນເສຍຊີວິດນີ້ເຂົາປົງສົບເຮັດແນວໃດ? ຈູດຫຼືຝັງຫັ້ນນະ? ຄັນຜູ້ເຖົ້າກໍເຜົາ ຜູ້ເຖົ້າລະເຜົາ ຜູ້ໜຸ່ມລະຝັງ. ໂອ້ ຝັງເອົາ. ມີບໍ່ ຍາຄູມາສູດບໍ່? ບໍ່ມີແລ້ວ ບໍ່ໄດ້ເອົາມາສູດເນາະ. ບໍ່ໄດ້ມາສູດເລີຍ. ອັນນີ້ເປັນປະເພນີເຮົາເດ້ເນາະ ຮີດຄອງເຮົາແນວນັ້ນເນາະ. ແມ່ນ. ໂດຍໆ ໂອ້ ຂອບໃຈ ຂອບໃຈ. ນີ້ແຫຼະບັນຍາກາດວິຖີຊີວິດຢູ່ນອກຢູ່ນາເຮົາເນາະ ຈະພາທຸກຄົນເລາະເບິ່ງບັນຍາກາດພາຍໃນໝູ່ບ້ານ 20 ກວ່າຫຼັງຄາເຮືອນ ປະມານນັ້ນເນາະ. ແຕ່ວ່າຕົ້ນໄມ້ນີ້ສູງໆ ຕົ້ນບັກຂາມກັບຕົ້ນມະພ້າວນີ້ ບົ່ງບອກເຖິງວ່າບ້ານເກົ່າບ້ານແກ່ທຸກຄົນມີອາຍຸບໍ່ຕ່ຳກວ່າ 70 ປີ 80 ປີເນາະ ຫຼືວ່າຫຼາຍກວ່າຫັ້ນກໍອາດຈະມີເນາະ ຕັ້ງແຕ່ສະໄໝສົງຄາມ. ຫຼັງຄາມຸງດ້ວຍອັນຜາກໄດ້ໃນ ຜາກໄມ້ພຸງ ເອົາໄມ້ພຸງມາມຸງຫຼັງຄາຫັ້ນ ເປັນບ້ານຝາໄມ້ເຮ້ຍ. ໂອ້ ຄັກເລີຍ ເຫັນບໍ່ ເພິ່ນປູກຢາສູບເຕັມຢູ່ແຖວຫຼັງບ້ານເພິ່ນ. ຢູ່ນີ້ກໍເຮັດຮົ້ວອ້ອມຄັກຂະໜາດເລີຍ ປູກຄືປູກໄດ້ຢູ່ຫັ້ນນະ. ໂອ້ ແນມເຫັນຕະໄຄ ຕະໄຄຫອມກັບຜັກບົ້ງ ປູກຜັກບົ້ງນຳຢູ່ໃນ. ອໍ ປ້າ ມີແຕ່ຜົນລະປູກ ຈຸດນັ້ນຫັ້ນ ຜັກແມງລັກຫັ້ນ ທຸກຄົນເອີຍ ຜັກແມງລັກຫຼາຍເລີຍ ພາສາບ້ານຂ້ອຍເອີ້ນຜັກນາງຕູ້. ຕົ້ນຢາສູບກໍຫຼາຍເດ້ ມັນປູກແມ່ນບໍ່ ແຖວແຄມນັ້ນຕົ້ນຢາສູບ ປູກແລ້ວກໍສູບເອງ ຢາເສັ້ນນະ ເອົາມາຊອຍໆໆໆ ບໍ່ມັນແຫ້ງແລ້ວນະ ເຂົາກໍເກັບເປັນໃບແລ້ວທີແລກນະ ຫຼັງຈາກໃບມັນແກ່ແລ້ວກໍເກັບ ເກັບ ເກັບ ແລ້ວກໍເອົາໄປຕາກ ຕາກແຫ້ງແລ້ວກໍເອົາໄປຊອຍ ຊອຍໆ ແລ້ວກໍສູບໄດ້ເລີຍແຫຼະ ກໍເອົາໃບຢາສູບແຫ້ງແລ້ວຫ້ຳໆກັນເອງ ສູບ. ຄັນຜູ້ໃດມີຫຼາຍກໍສົ່ງຂາຍເຂົ້າໃນເມືອງພຸ້ນແຫຼະ ເຂົາກໍຊື້ໄດ້ກິໂລໜຶ່ງ. ໂອ້ ຕອນມາລັດໄປແຖວເຂດຊາຍແດນນັ້ນ ເຂົາຊື້ກິໂລໜຶ່ງສອງສາມແສນພຸ້ນເດ້ ຂາຍເຂົ້າໂຮງງານພຸ້ນແຫຼະ ມີພໍ່ຄ້າເລາະເກັບຊື້. ໂອ້ ຄັກເລີຍບັນຍາກາດເນາະ ແຕ່ວ່າຫຼັງຄາເຮືອນນີ້ ສ່ວນຫຼາຍມຸງສັງກະສີກັບມຸງກະເບື້ອງ ແຕ່ວ່າມີບາງຫຼັງກໍຍັງມຸງແປ້ນຢູ່ ດຽວຈະພາເລາະເບິ່ງ. ເມື່ອກີ້ແນມເຫັນຢູ່ຫຼັງຄາມຸງໂດຍແປ້ນ. ໂອ້ ເປັນໝູ່ບ້ານທີ່ວ່າບໍ່ມີໄຟຟ້າໃຊ້ເດ້ ຊົນເຜົ່າບລູເນາະ ຖືຜີ ບໍ່ມີວັດ. ສ່ວນໂຮງຮຽນແມ່ນຈະອອກໄປເຂົ້າຢູ່ພຸ້ນແຫຼະ ຢູ່ນອກ ຢູ່ບ້ານຈັດສັນ ໃກ້ກັບເຂດຈຸດສຸມພຸ້ນແຫຼະ. ຈະພາທຸກຄົນເລາະເບິ່ງວິຖີຊີວິດພາຍໃນໝູ່ບ້ານ. ເພິ່ນກໍປູກຫອມຕົ້ນໃສ່ຢາງລົດ ກັນບໍ່ໃຫ້ໝູໃຫ້ໄກ່ທຳລາຍ. ໄຟຟ້າບໍ່ມີເດ້ພີ່ນ້ອງເອີຍ ເປັນໝູ່ບ້ານທີ່ບໍ່ມີໄຟຟ້າໃຊ້. ສະບາຍດີບ້ານສວນເດີ ສະບາຍດີພໍ່ເດີ. ໂອ້ ທຳມະຊາດເລີຍເນາະ ຈະດູດນີ້ທຳມະຊາດເລີຍເນາະ. ຢານັ້ນ ຢາທຳມະຊາດປູກເອງ. ໂອ້ ດີ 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 ຮັກສາ. ອັນນີ້ເຮັດຫຍັງນີ້ແມ່? ສະບາຍດີ ບັດຊວນ ເຈົ້າແມ່ຕາແດ່ ດົງກ້ວຍບໍ່? ມີແຕ່ຍິ້ມ ລະບໍ່ໄດ້ຍິນບໍ່? ລະບໍ່ໄດ້ຍິນນະ ຕາດັງບໍ່? ໂອ້ ອັນນີ້ ບໍ່ຮູ້ວ່າເຮັດຫຍັງເນາະນີ້ ເຮັດເຮືອນຄົວບໍ່? ໂອ້ ຄັກໆໆເນາະ. ເພິ່ນກໍບໍ່ຮູ້ພາສາລາວ ຟັງກໍບໍ່ຮູ້ເລື່ອງເລີຍ. ງົວຫຼາຍຫຼາຍ ງົວເພິ່ນ ງົວຫຼາຍຄັກພີ່ນ້ອງເອີຍ. ໂອ້ ຫຼາຍໂຕຄັກນັ້ນ. ເງິນລະນີ້ນະ ເງິນໃນບັນຊີປະຈຳຄອບຄົວແລ້ວທຸກຄົນ. ໂທ້ ສຸກສາລາຖືວ່າໄປເຂົ້າຢູ່ພຸ້ນເລີຍ ເປັນເຈັບເປັນໄຂ້ໄປຢູ່ຈຸດສຸມພຸ້ນແຫຼະ ຈຸດສຸມໜ້າຜາດ່າງພຸ້ນແຫຼະທຸກຄົນເອີຍ. ນີ້ໄຟຟ້າບໍ່ມີເນາະ ໄຟຟ້າກໍບໍ່ມີ ເປັນບ້ານເກົ່າບ້ານແກ່ ບ້ານດຶກດຳບັນ 20 ປາຍຄອບຄົວໜຶ່ງ. ອາຊີບຫຼັກຂອງຄົນພາຍໃນໝູ່ບ້ານນີ້ກໍຄືການເຮັດນາ ຄືທີ່ເວົ້າໄປລະ ເຮັດນາເປັນຫຼັກ ແລ້ວກໍໄຮ່ ບາງຄົນກໍມີໄຮ່ ລ້ຽງງົວລ້ຽງຄວາຍ ລ້ຽງສັດແບບນີ້ແຫຼະ. ວິຖີບ້ານນາຕົວຈິງນີ້ແຫຼະທຸກຄົນເອີຍ ບ້ານນາບ້ານປ່າກາງດົງພົງໄພເນາະ ສະທ້ອນເຖິງຄວາມເປັນວິຖີຊີວິດ ທີ່ວ່າມີຄວາມເປັນດັ້ງເດີມສູງທີ່ສຸດໝູ່ບ້ານນີ້ເນາະ. ຫາເບິ່ງໄດ້ຍາກແລ້ວທຸກຄົນ ເລີ່ມຈະຫາເບິ່ງໄດ້ຍາກແລ້ວ. ໄຟຟ້ານີ້ກະເປັນໝູ່ບ້ານທີ່ວ່າບໍ່ມີໄຟຟ້າ ຄື້ນອິນເຕີເນັດບໍ່ມີເນາະ ນ້ຳປະປາບໍ່ມີ ມີແຕ່ ບໍ່ຮູ້ວ່າສາຍນ້ຳຢູ່ໃສ ດຽວຈະສອບຖາມຊາວບ້ານອີກເນາະ. ຝົນກໍຝອຍໆເດ້ ພາຍຸເຂົ້າ. ຖືກຊ່ວງພາຍຸເຂົ້າ. ສະບາຍດີບ້ານສວນເດີພໍ່ເດີ. ສານກະຢ່າງເນາະ. ໂດຍ ຄືຂຽນເລກ 40 ພໍ່ ຂຽນໃຫ້ຫຍັງເລກ 40 ນະ? ລາຄາມັນນີ້ ລາຄາມັນ. ໂອ້ ໄປຂາຍຢູ່ໃສເນ່ຍພໍ່? ຂາຍໃນເຮືອນນີ້. ຂາຍຢູ່ເຮືອນນີ້ເລີຍ. ໃຜຢາກໄດ້ກໍມາຊື້ເອົາເນາະ. ໂອ້ ເອົາ ສີໄມ້ລາຍມືຫັດຖະກຳຂອງຄົນທ້ອງຖິ່ນ. ແມ່ນລະ. ໂດຍ. ມາແຕ່ໃສ? ມາແຕ່ໃນເມືອງ. ນ້ຳຫັ້ນໃຊ້ຢູ່ໃສພໍ່ ນ້ຳອະ? ນ້ຳຢູ່ໃສ? ເອົານ້ຳບາດານບໍ່ໃຊ້ອະ? ເຈາະຢູ່ໃສ? ນີ້ເດ້. ອໍ ອິ້ວເອົາ ໂປ້ມເອົາເນາະ. ອິ້ວເອົາ ເອົາມືສູບເອົາ. ບາງເທື່ອກໍເອົາແຕ່ລູກສາວຫັ້ນ ຂອງມີແຜ່ນເດ້ ແຜ່ນສາກ. ໂອ້ ເພິ່ນໃຊ້ແຜງໂຊລາເຊວ. ໂອ້ ສາມາດໂປ້ມໄດ້ບັດນີ້ເນາະ. ໂປ້ມໃສ່ກະພຸຍນີ້ແລ້ວກໍອາບ. ໂດຍ ໂອ້ ຄັກໆໆ ບ້ານເຮົາເນາະ. ບ້ານເກົ່າເມືອງເດີມອັນນີ້. ໂດຍ ບ້ານເກົ່າເມືອງເດີມ. ບ້ານໂຕນັ້ນເຂົາຍ້າຍມາ ເຫັນຢູ່ໃນທາງແວ່. ໂອ້ ຍ້າຍມາພີ້ບໍ່? ໂດຍ ມາພີ້. ບ້ານຢູ່ທາງແວ່ ຍ້າຍມາແຕ່ພີ້ເນາະ. ເຮືອນແປ້ນຍັງຫຼາຍເນາະ ເຮືອນມຸງແປ້ນເນາະ. ຍັງຫຼາຍຫຼັງຢູ່ ແຕ່ວ່າຫຼັງນີ້ເສຍດາຍມ້າງເລີຍເນາະ. ເຂົາໄປຢູ່ໃສ? ອອກຢູ່ນອກບໍ່? ມີທັງຄົນ ມັນຕາຍດັບໝົດເລີຍ. ຮະ ຕາຍດັບໝົດແລ້ວ. ໂອ້ ເຮືອນຫຼັງນີ້ເນາະ ໜ້າເສຍດາຍເນາະ. ເຮືອນມຸງແປ້ນຄະແນະ. ມຸງແປ້ນຄັກເລີຍ ເຫັນໄໝ ມັນຕາຍດັບ. ໂອ້ ເສຍຊີວິດໝົດແລ້ວ ບໍ່ມີຜູ້ຍັງເລີຍເນາະ ຕາຍໝົດແລ້ວ. ຕາຍໝົດ. ເປັນຫຍັງ ເພິ່ນເປັນຫຍັງ ເປັນໄຂ້ເປັນເຈັບນີ້ບໍ່? ງູຕອດຜູ້ໜຶ່ງ ຜູ້ໜຶ່ງກໍເປັນເຈັບເປັນໄຂ້ນີ້ແຫຼະ. ຜູ້ໜຶ່ງງູຕອດ. ໂດຍ. ເປັນຫຍັງງູຕອດ ຜູ້ໜຶ່ງກໍຕາຍເຖົ້າ. ໂດຍ. ຊາຍກໍຕາຍທຳມະຊາດນີ້ແຫຼະ. ໂອ້ ຕາຍຕາມໆກັນໄປໝົດເລີຍເນາະ. ລູກໃພ້ກໍເຂົາກໍເມືອເຮືອນຫຼັງເຂົາແຫຼະ. ຍັງລູກໃພ້ກໍກັບເຮືອນຫຼັງບັດນີ້. ກັບເຮືອນຫຼັງ ກໍເລີຍກາຍເປັນເຮືອນຮ້າງ. ໂອ້ ໂດຍ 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 ຂອບໃຈພໍ່ເດີ. ເບິ່ງໄປເລາະເບິ່ງວິຖີຊີວິດ. ໂອ້ ຫຼາຍໆໜ່ວຍເລີຍນີ້ ສາມໜ່ວຍເລີຍນີ້ທຸກຄົນ. ຂະຫຍັນເອົາໃສ່ ໃສ່ເຄື່ອງໃສ່ຂອງໄປໄຮ່ໄປນາໄປສວນ ໃຜຢາກໃສ່ຫຍັງກໍໃສ່. ເຂົາໄປນາໄປສວນ. ໂດຍ ແລ້ວ. ໂດຍ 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 ໂຕນີ້ໂຕ່ງນ້ຳຝົນໄວ້ເນາະ ກາງນ້ຳຝົນໄວ້ ເອົາໄວ້ໃຊ້. ຢ່າວ່າໃຊ້ນ້ຳຫ້ວຍ ບໍ່ມີດອກນ້ຳຫ້ວຍຢູ່ແຖວນີ້. ນ້ຳຫ້ວຍ ທ່ອຫ້ວຍ. ຫ້ວຍ ທາງເຂົ້າມາເນາະ ບ່ອນຂົວຫັ້ນ. ໂດຍ. ນ້ຳເຊຕະໂມກນະຫັ້ນນະ. ນ້ຳເຊຕະໂມກບໍ່ອັນນີ້ນະ? ປາຍເຊຕະໂມກ. ໂອ້ ມັນໄຫຼອອກເຊຕະໂມກເລີຍເນາະ. ໂດຍ ໂດຍ. ອໍ ນີ້ລະປາຍເຊຕະໂມກເລີຍ. ໂດຍ ຂອບໃຈເດີພໍ່ເດີ. ຈ້າ ຈ້າ ຈ້າ. ໂອ້ ໄດ້ລົດອີແຕນໃສ່ເນາະ. ທຸກຄົນເອີຍ ເຮັດນາເດ້ເນາະ ຫຼັກໆເນາະ. ໂດຍ. ໂອ້ ເຮືອນຫຼັງນີ້ເດ້ທຸກຄົນ ນີ້ ຮ້າງແລ້ວ. ເສຍດາຍວ່າແປ້ນຫຼັງບັກໃຫຍ່ເນາະ ເຮືອນແປ້ນຫຼັງບັກໃຫຍ່ພຸ້ນນະ ມຸງແປ້ນຄັກນີ້. ເສຍດາຍ ໜ້າເສຍດາຍເນາະ. ຝາຜະໜັງເຂົາກະມ້າງອອກເບິດລະ. ໂອ້ ຈັກເສົານີ້ ສອງ ສີ່ ຫົກ ແປດ 10 12 14 ເສົາ ເສົາ 14 ຕົ້ນ. ໂທ້ ອັນນີ້ເປັນມຸມກວ້າງໆ ເຮັດໄດ້ພີ່ນ້ອງເອີຍນີ້ ແຕ່ຄວາມຈິງຫຼັງໃຫຍ່ເດ້ນີ້ ປະມານ 8 ຄູນ 8 ຄູນ 8 ແລ້ວມົນທົນເລີຍ ເຮືອນຫຼັງນີ້ໃຫຍ່ມົນທົນເລີຍ. ໂອ້ ນີ້ເປັນຮົ້ວລັອກໃຜລັອກລາວເນາະ ກໍເລີ່ມເປັນລະບຽບຢູ່ໄດ໋. ຈະໄປເບິ່ງໂຊນເບິ່ງນັ້ນ ໄດ້ຍິນສຽງເຂົາຕຳເຂົ້າຢູ່ໄດ໋ມື້ນີ້ ກຶບກຶບ ຈັກຢູ່ຈຸດໃດ ດຽວຕາມຫາທຸກຄົນ ໄປຫາເລາະເບິ່ງເລີຍ. ຕົ້ນບັກຂາມ ຕົ້ນໃຫຍ່ໆ. ຖອດເສື້ອກັນຝົນອອກກ່ອນ ເອົາໄປໄວ້ຢູ່ລົດຈັກ ມັນຮ້ອນເລີຍ ຝົນເລີ່ມຢຸດໆເລີຍ. ເມື່ອກີ້ນີ້ ໂອ້ ຄັນບໍ່ໃສ່ເສື້ອກັນຝົນນີ້ ຜ້າກັນຝົນນີ້ປຽກເລີຍເດ້. ນີ້ ເຮົາຈອດລົດຈັກໄວ້ຢູ່ນີ້. ເອົ້າ ຄືຄົນຫຼາຍແທ້ບັດນີ້ນະ. ໄປ ໄປເບິ່ງ ຢູ່ໃສບ່ອນວ່າຜູ້ສາວຕຳເຂົ້າປຸບໆ ອະ. ລູກເຈົ້າບໍ່ນີ້ ລູກຫຼານມັນບໍ່ນີ້? ແມ່ນ. ອໍ ຜິງໄຟໜາວບໍ່? ນອນນາບໍ່? ໂດຍ ໂດຍ ນອນນາບໍ່? ອໍ ກ່ຽວເຂົ້າແລ້ວເນາະ ໃກ້ຊິແລ້ວແລ້ວບໍ່? ບໍ່ ຍັງ ຫາກໍອອກກ່ຽວມື້ວານນີ້ລູກ. ອໍ ໂອ້ ໝູດອນ ເຊື້ອສາຍໝູພັນບໍ່ ມັນດອນໆນີ້? ໝູລາດເຮົານີ້ບໍ່? ໝູລາດ. ອໍ ເອົາ ທຸກຄົນ ເລາະນີ້ ເລາະໝູ່ບ້ານ ດຽວອ້າຍເພິ່ນພາໄປເລາະທຸກຄົນ. ໂອ້ ອາຊີບຫຼັກໆ ຄົນຢູ່ບ້ານນີ້ເຮັດນາບໍ່? ແມ່ນ. ນາເນາະ. ໂດຍ. ມັນເປັນເຂດທີ່ວ່າພູພຽງແຖວນີ້ເນາະ ພູສູງໆ ພຽງໆ. ແມ່ນ. ປາມີຫຼາຍຢູ່ບໍ່ ປາແຖວບ້ານ? ມີ. ມີຢູ່ເນາະ. ມີປາ. ໂອ້ ກະຮອກກະແຕມີບໍ່? ຮອກກະແຕກໍມີ. ມີ. ອໍ ອັນນີ້ເພິ່ນຊິເຮັດຫຍັງນີ້ ເລົາເຂົ້າບໍ່? ເລົາເຂົ້າ. ອໍ ໄມ້ແດງຄັກນີ້ເນາະ ໄມ້ແດງລະ ແດງໆນີ້ ໄມ້ແດງ ໄມ້ເປື່ອຍ ໄມ້ແດງນີ້ ໄມ້ເປື່ອຍເດ້. ໂຕອັນນັ້ນ ໂຕອັນນັ້ນຫັ້ນແຫຼະຊິໄມ້ເປື່ອຍເນາະ ໂຕຄານມັນຫັ້ນ. ໄປເບິ່ງບ່ອນເພິ່ນຕຳເຂົ້າ. ຢ່າແລ້ວບໍ່? ແລ້ວແລ້ວ. ວານນີ້ລາວຢູ່ ແຕ່ມື້ນີ້ຍັງບໍ່ຮູ້ຈັກເນາະ ຊິຢູ່ຫຼືບໍ່. ໃຜກໍໃຊ້ລົດໄຖໝົດສ່ວນຫຼາຍເນາະ ແຕ່ລະຄອບຄົວ ປະມາແລ້ວຄວາຍໄຖນາເນາະ. ບໍ່ໄດ້ເອົາແລ້ວຄວາຍໄຖນາເນາະ. ເອົາແລ້ວ. ອໍ ສະບາຍດີເດີ ບັດຊວນພໍ່ເດີ. ໂດຍ ປ້າ ເຮັດແຕ່ເກີບ ອະໄລ ເອົາໄປ ມາ ມາ ໄປລອງສຳຜັດ ມາຫຼິ້ນ. ລາວເຮັດຫຍັງລາວວະ? ໂອ້ ບັນຍາກາດຂ້າງພຸ້ນທຸກຄົນເອີຍ. ໂອ້ ຄັກອີ່ຫຼີແຖວນີ້ ມີຮອດຕົ້ນອັນນັ້ນພຸ້ນນີ້ ຕົ້ນສາມສາ ກົກໄມ້ສາມສາບັກໃຫຍ່. ຢູ່ຈຸດນີ້ກະເຮັດບ່ອນນັ່ງບ່ອນຫຍັງນີ້ໄດ້ນີ້. ໂອ້ ຄັກອີ່ຫຼີ ເຮືອນຫຼັງບັກໃຫຍ່. ລົດຈັກນີ້ມາຮອດພີ້ເສີຍເນາະ. ແມ່ນ. ລົດບັກໃຫຍ່ໆ ອັນນີ້ນະ. ປ້າ ຖ້າເຮົາລະຂີ່ລົດນ້ອຍໆມາກໍຍັງຍາກລະ. ຍັງອອກບໍ່ໄດ້ ລົດໃຫຍ່ມັນຍັງ ຍາມນີ້ອອກຍາກແລ້ວ ຍາມນີ້ເນາະ. ແມ່ນ. ລົດວິນເນີຂ້າງໃນ ຫຸ່ນບັກໃຫຍ່ລົດນີ້ເນາະ ໃຫຍ່ອີ່ຫຼີ. ເປັນລົດຫວຽດນາມເດ້ນີ້ໄດ໋. ແມ່ນ. ໂອ້ ເພິ່ນເຮັດຫຍັງ? ຄືຫຼິ້ນນຳເພິ່ນໄດ້ບໍ່? ໄດ້. ໄດ້. ໂດຍ. ໄປ ເປັນຫຍັງ? ຂຶ້ນທາງໃດເຮົາຂຶ້ນ? ທາງນີ້ ຂຶ້ນທາງນີ້. ແມ່ນ. ສະບາຍດີທ້າວແມ່ ເຮັດຫຍັງທ້າວແມ່? ລາວຕອກບໍ່? ເລື່ອຍຕອກບໍ່ແມ່? ໂອ້ຍ ໂອ້ ເລື່ອຍຕອກ. ໂດຍ. ໂອ້ຍ ຂຶ້ນມາພີ້ບໍ່? ໂດຍ. ໂອ້ ໂອ້ ເລື່ອຍຕອກມັດເຂົ້າເນາະ. ເລື່ອຍຕອກມັດເຂົ້າ. ຍັງກະດານສອນນັກຮຽນນຳບໍ່? ໂດຍ ບອກລູກນີ້ ຜູ້ນ້ອຍໆຫັ້ນ. ໂອ້ ບອກຫຼານ ຫຼານນະ ສອນນັກຮຽນນຳ ສອນຫຼານ. ໂອ້ ສອນຫຼານນະລູກເອີຍ. ໂດຍ. ມັນໂຮງຮຽນຢູ່ໃກ້ພຸ້ນ ຢູ່ໂຮງຮຽນກະພຸ້ນ ຢູ່ບ້ານຈັດສັນແຫຼະ ບ້ານ ໂດຍ ຢູ່ຈັດສັນພຸ້ນເນາະ. ໂດຍ ແລ້ວໃຫ້ເຂົາຮູ້ເດັກນ້ອຍ. ໂດຍ. ໂອ້ ໃຄດອກ ໄດ້ມີໂອກາດສອນຫຼານຢູ່ເຮືອນ. ມີໂອກາດແບບນີ້ແລ້ວລູກເອີຍ. ໂດຍ. ໂອ້ ມຸງແປນເນາະ. ໂດຍ. ມຸງໄມ້ແປນ ຄັກຫຼາຍ ເຢັນຄັກ. ຫາເບິ່ງເລີ່ມໄດ້ຍາກແລ້ວ. ໂອ້ ເອົາສາດມາຂ້າງນີ້. ບໍ່ເປັນຫຍັງ ບໍ່ເອົາມາກໍໄດ້. ຕາມສະບາຍ. ເອົາ ທຸກຄົນເດ້ ນີ້ແຫຼະບັນຍາກາດເນາະ. ຄັກຫຼາຍ ໄຟຟ້າເຮົາຍັງບໍ່ມີເນາະ. ບໍ່ມີແລ້ວ. ໃຊ້ແຕ່ແຜງໂຊລາເຊວອັນນັ້ນບໍ່? ໂດຍ. ໂອ້ ຂໍອະນຸຍາດເອົາມືຊີ້ ໂຊລາເຊວແບບນີ້ ອັນໂຕນີ້ຫັ້ນສຳລັບສາກມືຖື ສາກຫຍັງ ແລ້ວກໍໂປ້ມນ້ຳນະ. ໂດຍ. ສາກມືຖື ໂປ້ມນ້ຳເນາະ. ອັນໃຊ້ອັນນີ້ກັນ ອອກໂຕນີ້ ໂຊລາເຊວພຸ້ນ ມັນຢູ່ເທິງພຸ້ນ. ໂດຍ. ບັດຢາກເບິ່ງອິນເຕີເນັດເນາະ ເບິ່ງຢູ່ເທິງເຮືອນນີ້ໄດ້ບໍ່? ໂດຍ ເບິ່ງນີ້ ຢູ່ນີ້ ຢູ່ນີ້ໄດ້. ໂອ້ ຢູ່ລຸ່ມໄດ້ບໍ່? ຢູ່ລຸ່ມກໍບາດໄດ້ບາດບໍ່ໄດ້. ບາດໄດ້ບາດບໍ່ໄດ້. ຕັ້ງຫຼັກນີ້ລະໄດ້. ໂອ້ ແນວນັ້ນເນາະ. ມັນຢູ່ ໂອ້ ລຳບາກອີ່ຫຼີເນາະ. ມັນຢູ່ນຳຫຼັກໂຕນີ້ລູກ. ຢູ່ບ່ອນນີ້ໄດ້ເນາະ. ອອກນີ້ກໍບໍ່ຢາກປານໃດແລ້ວເນາະ. ບໍ່ ຄັນມັນໄປໄກແລ້ວບໍ່ໄດ້. ໄປໄກແລ້ວບໍ່ໄດ້ແລ້ວ. ຍ່າງໄປຫັ້ນແລ້ວບໍ່ໄດ້. ໂອ້ ຍາກອີ່ຫຼີລູກເອີຍ. ໂດຍ. ລຳບາກອີ່ຫຼີ. ເອົາ ບັດເຫິງໆພຸ້ນແຫຼະ. ໂດຍ ຈຳເປັນແລ້ວ ຈັກມັນຊິໄດ້ຫຼືບໍ່ໄດ້. ເຫິງໆພຸ້ນແຫຼະ ເພິ່ນຈັ່ງຂະຫຍາຍຫຼັກມັນມາ. ມີແຕ່ປ່າດົງຫຼາຍ ຜ່ານປ່າຜ່ານດົງເພື່ອຊິເຂົ້າມາຮອດບ້ານເນາະພໍ່ເນາະ. ແມ່ນແລ້ວ. ໂອ້ ໂຕ ໂອ້ ເຮືອນຄົວໄດ໋ນີ້ໄດ໋. ເຮືອນຄົວ. ດັງໄຟຢູ່ຫັ້ນ ເຮັດກິນຢູ່ຫັ້ນເນາະ. ກວ້າງໃຫຍ່ຂະໜາດເຮືອນຄົວພໍ່ເນາະ. ມຸງແປນໝົດເດ້ຫັ້ນນະ. ມຸງແປນໝົດ. ປ້າ ຄວັນໄຟອູດເນາະ. ອູດເອົາແລ້ວ. ດຳໝົດເລີຍ ເສຍດາຍເດ້ແປນ. ຫາເບິ່ງໄດ້ຍາກລະ. ນີ້ແຫຼະທຸກຄົນເດີ. ເລີ່ມຫາເບິ່ງໄດ້ຍາກ ຫຼາຍໆໝູ່ບ້ານກໍຢາກມຸງສັງກະສີ ມຸງກະເບື້ອງ ທີ່ວ່າເປັນວັດຖຸສະໄໝໃໝ່. ແຕ່ວັດຖຸສະໄໝເກົ່ານີ້ກໍເລີ່ມຢາກໝົດລະ ເລີ່ມໂດກໝົດລະ. ກໍປາກົດເຫັນຢູ່ແຂວງຄຳມ່ວນ ໄປບຸນພະທາດສີໂຄດຕະບອງປີກາຍນີ້ກໍ ເຮືອນຊົງລາວຫຼັງເດີມອະນຸລັກໄວ້ຢູ່ຫັ້ນ ອະນຸລັກໄວ້ຢູ່ວັດສີໂຄດຕະບອງ. ອັນນີ້ຈັກປີແລ້ວມຸງນີ້ພໍ່? ໂອ້ ຫຼາຍປີແລ້ວລູກເອີຍ ພໍ່ກໍບໍ່ຈື່ທັງໝົດ. ປະມານ ປະມານກໍໄດ້ແລ້ວ ປະມານ 20 ປາຍປີ ຫຼື 30 ນີ້ແຫຼະ. 20 ປາຍປີ 30 ປີເນາະ. ປະມານຊ່ຳນັ້ນແຫຼະ. ຍັງຢູ່ເນາະ. ຍັງ. ໄມ້ຫຍັງອັນນີ້ພໍ່? ໄມ້ຫຍັງ? ຕົວມຸງຫັ້ນໄມ້ແດງ ແລ້ວກໍຕົວແປມັນນີ້ກໍໄມ້ທຳມະດາແຫຼະ ໄມ້ແຄນ ໄມ້ຫຍັງຫັ້ນແຫຼະ ໄມ້ເປື່ອຍແດ່ ມັນປົນກັນ. ຕົວມຸງຫັ້ນໄມ້ແດງສົດ ຕົວມຸງ. ໂອ້ ທົນຂະໜາດເນາະ. ບອກເພິ່ນນີ້ ປີເທົ່າໃດວະເລີ່ມເຮັດນີ້ນະ? 92. ປີ 92 ປີ 1992. ດຽວນີ້ປີ 2025 ປີ ທົນໄດ໋ ໄມ້ແດງໄດ໋ລູກເອີຍ ທົນໄດ໋ ໄມ້ແດງນະ. ໂດຍ. ແຕ່ດຽວນີ້ຫັ້ນເລີ່ມດອກແລ້ວ ດຽວນີ້ມັນພົ່ນແຮງແລ້ວກໍຮົ່ວ ເຫັນບໍ່ ພໍສຽບອັນນັ້ນ ສັງກະສີແລ້ວເດ້ຫັ້ນ ມັນ ໂດຍ. ອອກອີ່ຫຼີກໍບໍ່ໄດ້ດອກ ຄັນມັນ ຍັງພໍໄດ້ໃຊ້ຢູ່ເນາະ. ໂດຍ.